ບາຍດີ FC ທຸກຄົນ. ສຳລັບມື້ນີ້ກະເນາະ ໄປໃສບໍ່ໄດ້ເນາະ ເພາະວ່າພາຍຸເຂົ້າ ທ່າມກາງບັນຍາກາດສາຍຝົນຕົກລົງບໍ່ຂາດນິດເລີຍ ສຳລັບມື້ນີ້ເນາະທຸກຄົນ. ເລີ່ມຕັ້ງແຕ່ມື້ວານນີ້ເນາະ ຕອນແລງວານນີ້ ຈົນຊອດແຈ້ງຮອດຕອນເຊົ້າ ພາຍຸ ເຂົ້ານາມັນກະ ຕົ້ນທີ່ຫວ່ານໄປນີ້ມັນກະຢາກຊິເນົ່າພຸ້ນແຫຼະເນາະທຸກຄົນ. ຕາຍ ຈະໄດ້ດຳນາແລ້ວມື້ນີ້ ນິກກີ້ເມືອດຳນາເດີ ມັນຊິໄດ້ເມືອດຳນາລູກ. ເປັນຈັ່ງໃດ FC ເນາະ ທາງລານ້ຳເຮົາ ນ້ຳຝົນຫຼາຍບໍ່ເນາະ? ໂດຍເບິ່ງຕາມເຂດຂອງເມືອງສອງຄອນຂອງພວກເຮົານີ້ກະ 12 ແມັດຂຶ້ນໄປແລ້ວເນາະທຸກຄົນເນາະ. 13 ແມັດນີ້ເຝົ້າລະວັງເຂດອັນຕະລາຍເນາະ ຄືວ່າ 15 ແມັດນີ້ຄືວ່າຢູ່ບໍ່ໄດ້ແລ້ວເນາະ ຄືວ່າຖ້ວມປິດ ເຫັນແຕ່ຫຼັງຄາເນາະ ຖ້າຕົກແບບນີ້ເນາະ. ຝົນກະຝົນອີ່ຫຼີນີ້ ກະຈາກເບິດຄືນຊອດແຈ້ງ. ທັງພີ່ນ້ອງທາງຈຳພອນແດ່ນີ້ເນາະ. ກະຂໍປະກາດໃຫ້ທຸກຄົນເນາະ ທີ່ວ່າຢູ່ໃນເຂດລຳເຊຈຳພອນ ຫຼືວ່າລຳເຊບັ້ງຫຽງເນາະ ກະທະຍອຍເອົາສິ່ງທີ່ຈຳເປັນອອກມາເນາະ ເຂົ້າສານອາຫານແຫ້ງອອກມາ ແລ້ວກະສັດລ້ຽງເນາະ ມັນຢູ່ໝ່ອງໃດ ເພາະວ່າຕອນທີ່ວ່າຍັງບໍ່ຖ້ວມນີ້ກະຮີບຟ້າວກັນອອກມາເນາະທຸກຄົນເນາະ. ອັນນີ້ຈະເປັນສື່ເຕືອນໄປອີກຊ່ອງໜຶ່ງເນາະ ທີ່ວ່າໃຫ້ທຸກຄົນມີສະຕິລະວັງນຳກັນເນາະ ເພື່ອວ່າຮອດເວລາແລ້ວມັນຈະຍາກເນາະທຸກຄົນ ຈັກຊິເອົາອັນໃດເນາະ. ຄືວ່າຜູ້ເຖົ້າແກ່ຊະລານີ້ກະພະຍາຍາມເອົາອອກມາເນາະ ຜູ້ເຖົ້ານອນຕິດຕຽງຢູ່ໄປບໍ່ໄດ້ ພະຍາຍາມເນາະ. ແຕ່ວ່າບ່ອນຂ້າພະເຈົ້າຢູ່ນີ້ມັນສູງເນາະ ຢູ່ໃນຕົວເມືອງມັນນ້ຳບໍ່ຖ້ວມເນາະ ມັນຖ້ວມເມືອງນີ້ກະໂອ້ ແຕ່ວ່າບ່ອນອື່ນນີ້ບໍ່ເຫັນເລີຍເດ້ນີ້ເນາະ. ຄັນຕົກນີ້ຖ້ວມແນ່ນອນເນາະທຸກຄົນເນາະ ຖ້ວມ ຖ້ວມແທ້ຖ້ວມວ່າໂລດ ຕົກນີ້. ຝົນຕົກລົງລິນຍ້ອຍ. ພວກວ່າຊິຂົນຕັ່ງເຂົ້າມາ ພວກວ່າຊິອອກໄປຂົນຕັ່ງເຂົ້າມາລ້າງ ຕັ່ງຢູ່ນີ້ເນາະ. ບໍ່ໄດ້ເບິ່ງໄດ້ຫຍັງ ໂອ້ ຂອບໃຈ FC ບາຍບາຍ ຊົມຄລິບຕໍ່ໄປ. ໂອ້ຍ ປາດ ທຸກຄົນ ຝົນກະຝົນອີ່ຫຼີນີ້ ຍັງບໍ່ເຊົາບໍ່ຢຸດຢູ່ ຮອດປັດຈຸບັນນີ້. ບັນຍາກາດທາງໜ້າບ້ານເນາະ ໂອ້ ມືດຄຶ້ມຄຶບ. ໂອ້ຍ ນ້ຳຊ່ຳມາແຕ່ໃສເຈົ້າເອີຍ ຜູ້ ປ້າ ລົ້ນຄັນໄຮ່ຄັນນາໄປເລີຍເດ້ FC ເອີຍ. ເອີຍ ບັນຍາກາດທາງຫຼັງບ້ານ ໂອ້ ໂອ້ຍ ກົບຂຽດຮ້ອງແຊວໆ ອັບໆ ອັບໆ ນະ. ຍັງມືດຕຶບ ບໍ່ມີຄຳວ່າຊິເອື້ອນຊິຢຸດເລີຍເດີທຸກຄົນເອີຍ. ຝົນຕົກນີ້ເຮົາກໍໄດ້ໂອກາດລ້າງໂຕະຕັ່ງເລີຍນີ້ ເຫັນບໍ່? ບັນຍາກາດທາງຫຼັງບ້ານນີ້ກໍໄດ້ ໂອ້ຍ ຖ້ວມເບິດແລ້ວທຸກຄົນເອີຍ. ນີ້ ລ້າງຕັ່ງ ລ້າງຕັ່ງ ໃຫ້ນ້ຳຝົນຕົກໃສ່ເລີຍ ວິທີລ້າງ ຫຼອນຄັກບໍ່? ແນ່ ນ້ຳຖ້ວມນາ ນ້ຳຖ້ວມນາທຸກຄົນ.